ຕີເຮົາ. ຮະ? ມ່ວງສົ້ມ ບໍ່ມີອີກ. ຊົ່ວຕາຍ. ນີ້ກົກນີ້ ກົກນີ້ ຍ່າງໄປຕິລະ ໃຜຊິຫານີ້ ເຂົາກໍຫາ ເຈົ້າໃຄແນ່ເຈົ້າ. ຂໍເຂົາ. ແຕ່ກໍຂໍເຊີນຍົກຈອກເຫຼົ້າຈອກເບຍກັນເດີຊັ້ນເດີ ເຖິງເວລາພັກເຮົາແລ້ວວ່າຊັ້ນ. ຍົກຈອກເຫຼົ້າຈອກເບຍກັນກ່ອນເພິ່ນວ່າເນາະ. ບໍ່ຈະແມ່ນທາງຊ້າຍມືຂວາມືວ່າຊັ້ນເນາະ ພີ່ນ້ອງເຮົາວ່າຊັ້ນ. ຂໍເຊີນເພິ່ນເດີວ່າຊັ້ນ. ຮະ? ຢູ່ພຸ້ນ ຢູ່ບ້ານພຸ້ນ. ຖ້າເບິ່ງໃນຢູທູບເດີ. ຊອຍດີໆເດີ. ໂອ້ຍ ເຂົາວ່າຂໍໝາກມ່ວງແດ່ ຢູ່ນີ້ບໍ່ໃຊ່ໝາກມ່ວງ. ໂອ້ຍ ຫາກໍເຫັນໄໝ. ກິນກ່ອນເຂົາ. ໃຫ້ເບິ່ງແດ່ຕິໝາກມ່ວງ. ອັນນີ້ຮະ. ອັນນີ້ກໍຂອບຄຸນ ຂອບຄຸນເດີທ່ານເຈ້ບຸດເພິ່ນເດີ ເພິ່ນວ່າ ອັນເພິ່ນມອບເບຍໃຫ້. ມ່ວນຊື່ນ ມ່ວນຊື່ນພີ່ນ້ອງ. ອັນສະຫາຍຄຳນ້ອຍກໍເປັນ 5 ລ້ານເດີ. ມື້ວັນທີ 19 ເພາະວ່າເປັນນ້ຳແຂງອາຫານກັບແກ້ມ. ວັນທີ 19 ເຈີກັນຢູ່ບ້ານຕານດ່ຽວ. ບໍ່ວ່າຂະໜົມນົມເນີຍເນາະ ເພິ່ນກໍເປັນມອບເປັນກຽດໃຫ້ແກ່ອັນທ່ານເສຍຄຳນ້ອຍ ເພິ່ນຜູ້ສະໜັບສະໜູນເນາະ. ເອົາເປັນເບຍ 5 ລ້ານ ຂະໜົມສອງພວງ ແລ້ວກໍໝູສອງໂຕ ເພິ່ນວ່າ. ເປັນຈັ່ງໃດກໍແລ້ວແຕ່ເນາະ ມື້ໃດກໍມ່ວນຊື່ນໂຮແຊວກັບບຸນປີໃໝ່ບ້ານເຮົາ. ອັນມື້ນີ້ກໍໄດ້ມາລົງຢູ່ທີ່ບ້ານໜອງໂມກເຮົາເນາະ. ຕອນນີ້ກໍເປັນຈັງຫວະເສບສົດ ເພິ່ນວ່າຊິເປີດເປັນສຽງເພງກະລຳເພີນກະເປັນ ອຸປະກອນຕາມຫາເມຍເນາະ ທັງກັບມອບສຽງເພງໃຫ້ແກ່ທາງເສຍກັນເພິ່ນເອີຍ. ຕອນນີ້ກໍເພິ່ນມາມອບສຽງເພງໃຫ້.